ຍັງເຮີ້ຍ ລຸງໜວດ ເຫຼືອອັນສຸດທ້າຍ. ຜູ້ ເຫັນເບິດທີ່ພວກນີ້ ໂອ້ ເຫັນຮອດງົວຫັ້ນນະ. ໂອ້ ໄງ ໂອ້ ຄັກເດ້ນີ້. ໂອ້ ແຈ້ງ ໄຟບໍ່ຊັ້ນລະ? ເອົ້າ ມືດເລີຍນີ້ເນາະ. ໂດຍ ລ້າງຢູ່ນີ້ເລີຍນີ້. ແມ່ນ. ໃຊ້ສັນໄລ ຍັງມີມືຈັບຢູ່ ທາງນີ້ກໍຈັບຢູ່ມື. ສະຫຼຸບວ່າມັນເປັນແນວໃດ? ເຈົ້າມັກໃຜແທ້ຫັ້ນນະ ຫຼືວ່າໃນໃຈເລິກໆກໍມີແຕ່ຜູ້ນີ້? ແມ່ນ ແຕ່ວ່າ ອັນນັ້ນນະ ຢອກ ອັນນັ້ນອີຫຍັງ ຢອກກັບເຈົ້າຫຼິ້ນຊື່ໆ ເພາະເປັນຄອນເທັນ ຢອກຫຼິ້ນຢອກຫົວຊື່. ອັນນີ້ຂອງແທ້ເລີຍນີ້. ແມ່ນ ກໍມັກຜູ້ນີ້ ສຸດໃຈເລີຍແຫຼະ ມັກຜູ້ນີ້. ເພິ່ນເຫັນເພິ່ນຄັ້ງແລກກໍແມ່ນມັກເລີຍ. ແດງແລ້ວນະເດ້. ສີຫຍັງອັນນີ້? ສີຫຍັງອັນນີ້? ອັນນີ້ສີໂພມ ສີຊົມພູ. ເອີຍ ບໍ່ທັນ ສີຊົມພູ. ໃຫ້ເບິດແລ້ວບໍ່ເຮີ້ຍ? ໂອ້ ຍັງຫຼາຍຢູ່ເດ້ບໍ່ດີ. ຫຼາຍຢູ່ບໍ່ດີ. ອໍ ຂະໜາດງົບ 1,000 ເດ້ນີ້ ແຕກຍົວໆ 1,000 ເດ້ນ້ອງ ວ່າຊິບໍ່ 2,000 ພຸ້ນ. ແມ່ນບໍ່? ຄືວ່າຈົກຕື່ມແສນປາຍໜຶ່ງ. ແສນປາຍກໍລວມໄປລວມມາ ມັນຊື້ໂຟມຊື້ຫຍັງເດ້. ໂອ້ ຕ້ອງຊື້ໃໝ່ເບິດເລີຍເນາະ. ເຕົາກໍຊື້ໃໝ່ເນາະ. 80 ຈ້າ ຈ້າ ຈ້າ. ນ້ອງມັນມາ ກິນນີ້ບໍ່ນີ້ ຂອງຫວານນີ້. ເອົາ ຈ້າ ຈ້າ ກິນແລ້ວກໍກິນຂອງຫວານບັດນີ້. ດີເດີ ເຂົ້າຈີ່ປາເຕກໍມີ. ຂໍໃຫ້ລ່ຳຂໍໃຫ້ລວຍເດີ. ກິນບໍ່? ປາເຕກໍມີ. ໃຜຊິກິນ? ຄອມເມັນ. ອັນຢ່າເວົ້າເດ້ວ່າບໍ່ມີຜູ້ກິນ. ເອົາແບ່ງກັນເດີ. ບິເບິ່ງ ຄັນໃຜຊິກິນກໍແບ່ງກັນ. ບໍ່ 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 ບໍ່ເອົາດອກ. ເດ້ ສາວຍາວນີ້ ກິນມາກິນຢູ່ນີ້ ອັນນີ້ນະ. ໃຊ່ ນ້ອງນ້ອຍຢູ່ໃສ? ບໍ່ ເຂົາອີ່ມແລ້ວ ມາຢູ່ ແຕ່ວ່າອີ່ມແລ້ວເດ້. ຄັ້ງແລກນີ້ເນາະ ຖຽງນານ້ອງນ້ອຍນີ້ເນາະ. ເຈົ້າ ເຈົ້າ. ໂອ້ ໂອ້ຍ ເມື່ອຍເດ້. ກິນ ເຈົ້າ ເຈົ້າ ໝູກະທະ. ບໍ່ ຈະມີບໍ່ ບໍ່ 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 ຮະ ບໍ່. ໂອເຄ ສະບາຍດີເດີພີ່ນ້ອງເດີ. ພໍດີບໍລີກະມາແວະຫານ້ອງນ້ອຍເພິ່ນຊ່ວງແລງໆເນາະ. ບໍ່ແມ່ນແລງແຫຼະ ມືດແລ້ວແຫຼະ. ຕອນນີ້ກໍໄດ້ ພໍດີນ້ອງນິວເພິ່ນໂທຫາວ່າ ມາກິນໝູກະທະນຳກັນເດີວ່າຊັ້ນ. ມີທັງຜູ້ໃຫຍ່ເພິ່ນລ້ຽງໝູກະທະວ່າຊັ້ນດອກເນາະ. ພໍດີມາກໍເຫັນທີມງານຢູ່ນຳກັນຫຼາຍຄູ່ຫຼາຍຄົນຢູ່ພີ່ນ້ອງເອີຍ. ກັບອັນນີ້ລະ ມັນຫຼົບໄປຫຼົບມາຢູ່. ພໍດີແລ້ວລຸງ ຍັງເຮີ້ຍ ລຸງໜວດ ເຫຼືອອັນສຸດທ້າຍ ໄຟແຕ່ນ້ອງສາຍຟ້າແຕ່ກີ້ພຸ້ນ. ພໍດີແລ້ວກາງຄືນນະ ເຈົ້າແກະລອງເບິ່ງດູ. ລອງທົດສອບກາງຄືນ. ພໍໄດ້ສ່ອງເມືອນຳທາງ. ແມ່ເພິ່ນຝາກມາໃຫ້ແຕ່ຊ່ວງ ແມ່ສ່ອງເມຍບໍ່ແດງເລີຍນີ້. ຂ້ອຍກໍໄດ້ຢູ່ໜຶ່ງ. ແມ່ຮອດເລິກເລີຍ. ຂ້ອຍກໍໄດ້ຄືກັນ ແມ່ນ້ອງນີ້ ຂ້ອຍກໍໄດ້ຄືກັນ. ເມຍ ຝາກໃຫ້ນຳພັນລະເມຍເພິ່ນສອງຄົນນີ້ກໍໄດ້. ເມຍຂ້ອຍເອົາໄປຍ່ຽງໝາກກະແຕັບໃຫ້ຂ້ອຍກິນນັ້ນແຕກໂຄບະ. ເດ້ ນ້ອງນິວສ່ອງຢູ່ຂອງແມ່ເພິ່ນແລ້ວນີ້. ສະຫວ່າງໄດ໋ ຄັກເດ້. ຂອງເຮົາກໍຂອງແມ່ເພິ່ນເລີຍນີ້. ເປັນໂຕອັນສຽບແບບນີ້ເນາະ ມັນງ່າຍເນາະ. ແມ່ນໆ. ອັນນີ້ຂອງມາແຕ່ໄທ. ນີ້ເຮົາຖ່ານ ຂອງໄທ. ມັນກໍຢູ່ໃນນີ້ແຫຼະ ມັນກະເດັນໄປກະເດັນມາ. ເວົ້ານຳກິນນຳໄດ້ພີ່ນ້ອງ. ແບບດຽວກັນນັ້ນແຫຼະ ອັນນີ້ກໍ ໂອ້ ໂອ້ ແຈ້ງເດ້. ມີແນວສາກນຳ. ເຮົາຄືບໍ່ຄືຂອງເຮົາ. ຄົນລະແບບ. ມັນຕິດຝຸ່ນຫຼາຍເດ້ ກະເຊັດອີຫຍັງກ່ອນ. ມັນປະໄວ້ ໃສ່ເຮີ້ຍ. ເຮີ້ຍ ເຮີ້ຍ ແບັດເບິດ. ບໍ່ແມ່ນຫັ້ນເດ້ ຜູ້ຈະສ່ອງໄປພຸ້ນ ມັນຈະບໍ່ດັນກັບກ້ອງ. ໂອ້ຍ ແຈ້ງເດ້ນີ້ນະ. ໂອ້ ໂອ້ ຫົວ ຫົວແຮງໃຫຍ່ເນາະ. ໃຫຍ່ຊະ. ເຮີ້ຍ ຈີ້ເບິ່ງດູຫາ. ເອົ້າ ຄືນ້ອຍໆ ຄືໃຫຍ່ແທ້ເຮີ້ຍ. ເນາະ ຫົວໃຫຍ່ ນ້ອຍໆ ພິກຂີ້ໜູໄດ້ ເຫັນບໍ່? ຄັກກວ່າເຮົາອີກ. ສ່ອງເບິ່ງດູ ຈະສ່ອງມານີ້ເບິ່ງດູ ສ່ອງ ເບິ່ງຫາສຸກແລ້ວບໍ່ນີ້? ເອີ ລາວຈະໃຫ້ໄຟເບິ່ງເດ້. ໄດ້ແລ້ວບໍ່? ສຸກແລ້ວບໍ່? ໂອ້ ແຈ້ງ ແຈ້ງ ແຈ້ງ. ໂອ້ ແຈ້ງຄັກ ແຈ້ງຄັກ. ເນາະ. ສຸກແບບນີ້ຄັກໆ ອັນນີ້ເນາະພີ່ນ້ອງເອີຍ. ແຕ່ດຶງໄດ້ບໍ່ນີ້ ບາລີ? ເບິ່ງໃນກະທະແຫຼະ ຄ້າຍໆກິນ ມັນມີຫຼາຍລັອກ ຄ້າຍໆກິນຕົວເອງ. ຈະລອງບີບປຸ່ມເກົ່າດູ. ເບິ່ງໃນກະທະແຫຼະ ຄ້າຍໆກິນຕົວເອງວ່າ. ໄດ້ວາງຫັ້ນລຸງ. ເອົ້າ ໄຂມັນທັງນັ້ນເລີຍ. ໂອ້ ມັນມີຫຼາຍລັອກ ບີບອີກ ຫັ້ນ ເປັນໄຟກະພິບ. ສັນຍານ ສັນຍານ. ສາມພັກ ສາມພັກເນາະ. ແມ່ນວ່າໄຟໂບກກໍມີເນາະ. ໄຟຈັ່ງໃດ ຊູມເບິ່ງດູ. ຊູມໄດ້ບໍ່? ເອົາເບິ່ງເອົາ. ໂອ້ ໂອ້ ເຫັນເບິດທີ່ພວກນີ້ ໂອ້ ເຫັນຮອດງົວຫັ້ນນະ. ໂອ້ ເປັນໄງ ໂອ້ ຄັກເດ້ນີ້. ໂອ້ ແຈ້ງເນາະ. ແມ່ນ ໂອ້ ມັນໄປກ້ານຫຍັງໄດ້ເລີຍນະນີ້ ເຫັນບໍ່? ໂດຍ ນົກເນາະ. ເຫັນເບິດເລີຍ ແລ້ວກໍສຽບກັບຊຶບ ມັນໃຫຍ່ບາດນີ້. ໂອ້ ຄັນຫົດເຂົ້າໃຫຍ່ ຫົດເຂົ້າໃຫຍ່ ຄັນທອດເຂົ້ານ້ອຍ ເອີ ແມ່ນ ນັ້ນເລີຍ. ບໍ່ຄືຂອງລຸງປານໃດໄດ໋ ຕາຍຈັ່ງຊີ້ ເພາະວ່າ ຂໍໂທດນຳ ສຽກ ພີ່ນ້ອງ ສຽກເນາະ ສຽກເຂົ້ານະ ບ້ານເຮົາເອີ້ນແນວນີ້ ບໍ່ຄືຂອງລຸງ ຄັນຂອງລຸງບັດເອົາອອກຊີ້ບັດໃຫຍ່ ເອົາອອກຊີ້ບັດນ້ອຍນະ ເອີ ອັນໂຄມ ໂຄມ ໂຄມ ຄືກັນ ພໍລຸງກໍໄດ້ເດ້ ບ່າວຊຽງກໍໄດ້ ໄດ້ເບິດ ບໍ່ຕ່າງກັນຫຼາຍຊັ້ນ ອັນດຽວກັນ ໂອ້ຍ ນຶກວ່າເປັນແຕ່ຂອງຂ້ອຍ ຂອງເຈົ້າກໍເປັນບໍ່ຊະ ເປັນ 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 ເອີ ອັນນີ້ຄືຊິແມ່ນ ອັນວ່າ ສະຖານະແບັດເຕີຣີວ່າມັນເຫຼືອເທົ່າໃດ ເຫຼືອ 92 ແມ່ນ ທົນຢູ່ເນາະຊັ້ນເນາະ ແມ່ນ ແຕ່ຫຶງແຫຼະ ແມ່ນ ແມ່ນ ສຽບເດ້ ເຮົາບໍ່ໄດ້ໃສ່ 26 26 ເນາະ ເອົາເບິ່ງທາງນັ້ນຄື 26 ເບິ່ງມັນຄື 92 ຫັ້ນ ມັນເບິ່ງໄດ້ສອງທາງເດ້ ຄັນຢາກໃຫ້ໜ້ອຍກໍເບິ່ງທາງໜ້ອຍ ຄັນຢາກໃຫ້ຫຼາຍກໍເບິ່ງທາງຫຼາຍ ຜ່ານເບິ່ງໄດ້ເກົ້າເດ້ ເອີ ຫັ້ນເຫັນບໍ່ ເບິ່ງທາງໜຶ່ງ 26 ເບິ່ງທາງໜຶ່ງ 92 ເອີ ໄດ້ຕີກັນແລ້ວນີ້ ບອກໃຫ້ ຂ້ອຍນັ່ງຕົງຂ້າມກັບເຈົ້າ ເຈົ້າວ່າ 92 ຂ້ອຍວ່າ 26 ເອີ ເຈົ້າອີຫຍັງ 26 ເຈົ້າ ຈ້າ ຂ້ອຍ 92 ຂ້ອຍ 26 ແຕ່ອັນເລກອັນດຽວກັນ ຫຼາຍຄັກບາດນະ ຫຼອກກະຈຽວບານ ອີກບໍ່ນານກໍເຊົາ ອັນນີ້ກໍແມ່ນນີ້ ຂອງໃຜນີ້ ຂອງເຮົາ ຂອງນ້ອງນິວນີ້ ແຕ່ວ່າ ຂອງແມ່ເພິ່ນ ອັນນີ້ບໍ່ໄດ້ສຽກ ຂອງແມ່ເພິ່ນ ແຕ່ມັນຄົນລະແບບ ສຽກກັນ ໂອ້ ສຽກໄດ້ກັນເນາະ ໄດ້ເອົາອັນ ບໍ່ໄດ້ວ່າຄົນລະຢ່າງ ມາກີບໄວ້ນີ້ ເອົາຕົວນັ້ນມາ ໃຊ້ອັນວ່າຖ້ວຍນະ ນາງນ້ອຍເອີຍ ລ້າງຖ້ວຍບໍ່ນະ ເອົາຕົວນັ້ນມາ ແຕ່ເບິ່ງຫາ ມັນຈະເວົ້າວ່າລາວໄປລ້າງຖ້ວຍງູ ເອີ ເບິ່ງຫາ ມາເບິ່ງດູຫາ ມາເບິ່ງພີ້ກ່ອນ ເບິ່ງເຈົ້າພາບຢູ່ໃສນະ ໂອ້ຍ ມາລີ້ລ້າງ ເຈົ້າເອົາໂຄມ ບໍ່ໄດ້ມີໄຟບໍ່ຊັ້ນລະ ເອົ້າ ມືດເລີຍນີ້ເນາະ ເອີ ລ້າງຢູ່ນີ້ເລີຍນີ້ ແມ່ນ ໃຊ້ສັນໄລ ໄລພຸ້ນ ເອົາຫຍັງລ້າງບາດນີ້ ບໍ່ມີ ຈຸ່ມບໍ່ມີ ເອົາ ຄືບໍ່ເອົາມາລ້າງ ຖ້ວຍໃບດຽວ ເອີ ບໍ່ ຖ້ວຍໃບດຽວ ຖ້ວຍໃບດຽວ ບໍ່ລ້າງສັນໄລເລີຍ ແມ່ນ ເອົາແລ້ວ ຊ່າງວ່າແທ້ ມັນຄືມີແມ່ນຫຍັງ ຄືເພິ່ນຂ້າງົວຂ້າຄວາຍແທ້ ໄອ້ເບິ່ງຊົງນີ້ ບໍ່ແມ່ນຕັ້ງແຕ່ມື້ ເຈົ້ານ້ຳຊາ ເຮັດ ຊີ້ນນີ້ ເອີ ໂດຍ ໂດຍ ສະບາຍດີເດີນ້ອງເດີ ສະບາຍດີ ເອົາມາລະ ມາເຮັດແນວໃດ ລ້າງໄປໃສ ແມ່ນ ໄປໃສ່ອັນນັ້ນເດ້ ຊີ້ນດາດ ເອີ ມາ ມາ ສາມາ ມາ ອ້າຍ ມາ ອ້າຍ ເອີ ມາຕອນຄ່ຳພີ່ນ້ອງເອີຍ ຕອນຄ່ຳຕອນມືດ ມາສຽງຫົວເລາະ ເປັນແຕ່ມ່ວນອີ່ຫຼີນີ້ ເອີ ມ່ວນຢູ່ວ່າຕິ ນັ່ງມາພີ້ກໍໄດ້ເລີຍ ໂດຍ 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 ມາ ຄິດໄວ້ໃຫ້ເດີ ຕັກໃສ່ ລຸກກັນໄດ້ນີ້ ເຈົ້າມາພີ້ກໍໄດ້ບັດນີ້ ບໍ່ ເຈົ້ານັ່ງລົງ ເຈົ້ານັ່ງລົງຫັ້ນ ໂອເຄ ຕັ້ງບໍ່ ເອີ ມາໃສ່ຢ່າງມາ ມາພີ່ນ້ອງເອີຍ ພໍດີອ້າຍມີເຂົ້າຈີ່ປາເຕກັບນີ້ແຫຼະ ມັກ ເພາະວ່າຮູ້ວ່ານ້ອງນ້ອຍເພິ່ນມັກຂະໜົມ ພີ່ນ້ອງເອີຍ ກໍເລີຍຊື້ເອົາຂະໜົມນີ້ແຫຼະມາຝາກ ຍັງຢູ່ບໍ່ຂະໜົມເນາະ? ເບິດລະ ຫັ້ນເດ້ ຈັກຢູ່ບໍ່ວ່ານ້ອງເພິ່ນມັກຂະໜົມນະ? ຮູ້ຢູ່ອ້າຍ ເອີ ຢ້ານວ່າ ແມ່ຍ່າກໍຝາກມາໃຫ້ຢູ່ເຊົ້ານີ້ ແມ່ຍ່າເຈົ້າ ເອີ ແມ່ເຈົ້າບໍ່? ໂດຍ ໂອ້ຍເນາະ ຈະເອົາໄມ້ ເອົາໄມ້ ໄມ້ນີ້ ໃສ່ແລ້ວບໍ່? ໂອ້ ນຳກັນກໍໄດ້ ຢູ່ນຳໃກ້ໆກັນຫັ້ນແຫຼະ ເອົາແລ້ວ ໝູນຕິວໆຢູ່ອັນນີ້ ນ້ອງຄິດກໍລົງມາ ມື້ໃດວ່າງກໍພາໄປຫຼິ້ນເຊໂນນີ້ເດີ ພານ້ອງໄປຫຼິ້ນເຊໂນແດ່ ໄປທ່ຽວໄປແອ່ນແດ່ ຄັນວ່ານ້ອງເພິ່ນຊິໄປ ຕົກໃຈນີ້ ອັນ ເຄີຍກິນຢູ່ບໍ່ປາເຕຫັ້ນນ້ອງ? ເຄີຍ ເອີ ມັນແຊບຢູ່ບໍ່? ເປັນແນວໃດຂອງອ້າຍຊື້ມາ? ແຊບຢູ່ບໍ່ນີ້? ລອງດູ ເອົາມາ ເອົາມາຫານ້ອງນິວ ລອງດູ ອັນວ່າອັນນີ້ມາຍັງ ອັນພວກລວມກັນແລ້ວກໍໄວ້ເຕືອນນ້ອງມາ ເຈົ້າ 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 ມັນຄືຫ່ຽວແທ້ອ້າຍ ຮະ? ມັນຄືຫ່ຽວແທ້ ຄົນຊື້ມາຄືຕຶງຢູ່ຕິ. ເອີ ໂອ້ ມັນແຕ່ເຊົ້າເຕີບເລີຍເນາະ ໃຊ່ ໂອ້ ບໍ່ ມັນຍັງບໍ່ທັນເຫັນອ້າຍມາເອົາໄຟຢູ່ກີ້ນີ້ ເນາະ ເຮັດຫຍັງນະ? ລອງ ບໍ່ ມັນຍັງບໍ່ເຖິງໃສ່ມັນ ລອງເບິ່ງດູຫາ ລອງເບິ່ງດູຫານ້ອງ ລອງເບິ່ງ ລອງເບິ່ງ ເອີ ລອງເບິ່ງ ເຮັດຕົວໃດ ເອີ ແມ່ ຫັກເຄິ່ງກ່ອນນະ ຫັກເຄິ່ງກ່ອນນະ ນິວ ນີ້ມັນແຊບ ໄດ້ຫຍັງ? ໄດ້ເປີດກ້ອງຢູ່ໃດ໋ ເຮັດຫຍັງ? ອາຍບໍ່? ຍັງມີມືຈັບຢູ່ ທາງນີ້ກໍຈັບຢູ່ ມືກໍໄດ້. ແຊບບໍ່? ແຊບບໍ່? ແຊບ. ປ້ອນບໍ່ລະ? ເອີ ມີປ້ອນເດ້ ໂມເມັນປ້ອນ. ມັນກໍບໍ່ຄັກປານໃດແຫຼະ. ຍອມອີກນີ້ກະ ບໍ່ຍອມອີກ. ງ່າຍເຮັດ ຄູ່ນີ້ຊິຫວານກວ່າຂ້ອຍເບິ່ງ. ເອົາຢ່າເດ້ບັດນີ້ເຮີ້ຍ. ວ້າ ແຕ່ເພງໄດ໋. ໂອ້ຍ ອຸບາດ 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 ອຸບາດ. ມັນສຽວມັນຫຍັງຫັ້ນນະ. ອຸບາດກັບສຽວຄືກັນ. ອຸບາດຄືທຸເລດ. ເອີ ນັ້ນແຫຼະ. ອຸບາດຫຍັງວະ? ເອີ ແມ່ນເດ້ເນາະ. ເອີ ທຸເລດ. ເອົາໃໝ່ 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 ເອົາໃໝ່. ກິນ ກິນ. ໂອ້ຍ ແພງເດ້ເນາະ. ແຕ່ຄົບກັນມາຫາແຕ່ໄດ້ກິນນຳເພິ່ນແດ່ ປ້ອນເທື່ອດຽວມື້ນີ້ແຫຼະ. ເຈົ້າໄຟ ເຈົ້າໄຟມາ ມາໃຫ້ນີ້. ໄຟນີ້. ໂອເຄ ໄດ້ຢູ່ຕິ. ມັນ ອັນນີ້ກໍຍັງມ່ວນໆເນາະ ອັນນີ້ກໍເນາະ. ມັນແບັດໝົດໄດ້ໂຕນັ້ນກະ. ຂອງໃຜນີ້? ຂອງບ່າວຍາວບໍ່? ບໍ່ໄດ້ ຂ້ອຍສຽບໄປເຮືອນ. ຂອງລຸງເຮີມ. ເຮົາຕົວນີ້ ສຽບໄປໃດກໍບໍ່ເຕັມ ສຽບໄດ້ບໍ່ເຕັມ ປຶ້ງວ່ະ. ຢາກເຊື່ອມນະ. ເພຊ້ຳ. ສຽບທີ່ໄປເຮືອນຜູ້. ຂອງຂ້ອຍ ຂອງຂ້ອຍມັນສາກບໍ່ເຂົ້າ. ບໍ່ແມ່ນວ່າເຊື່ອມ ອັນນີ້ນະ ມັນຕັ້ງແບັດເຕີຣີມັນນ້ອຍ. ເບິດໄວເນາະ. ເອີ ມາລອງດູລຸງ ໄຟໃໝ່ນະ ຢືມດີກວ່າ. ມັນກິນໃຫ້ ໄຟໃໝ່ເດ້ຕົວນີ້. ໂດຍ. ກິນໄຟແກ່. ໄດ້ ຂອບໃຈ. ມອບແລ້ວຢືມໃຊ້ຕໍ່ໄດ້ບັດ. ທີສາມ ທີສາມນະ ຢູ່ໄດ້ດົນ. ຍັງບໍ່ທັນແລ່ນຄລິບໜຶ່ງຄັບ ເບິດໄປເລີຍ. ຄັນເຮົາເປີດຄລິບແລກ ອັນກັກແລກນະ ບໍ່ຮອດຄລິບຊ້ຳ. ອັນນີ້ຂ້ອຍໄປໄຕ້ຢູ່ ແປັບໜຶ່ງ ແຕ່ວ່າເປີດຄລິບຢູ່ປົກກະຕິເດີ ເປີດຄລິບຢູ່. ບໍ່ໄດ້ ຄັນເຮົາເກີດກັກທີສາມນະ. ເວົ້າແລ້ວແຫຼະ ຢາກເວົ້າຫຍັງກັນກໍໄດ້ ເບິ່ງກ່ອນ. ຍັງບໍ່ອີ່ມຢູ່. ໂອ້ຍ ເພິ່ນບໍ່ມີຫຍັງຊິໄປຖາມເຈົ້າດອກ ບ່າວຍາວ ຊົ່ວໂມງນີ້ນະ. ມີແຕ່ຫຼັບຕາກໍເຫັນແຕ່ໜ້ານ້ອງ. ເຈົ້າ ເຈົ້າ ເຈົ້າ. ນ້ອງນ້ອຍລະ ຄູ່ມື້ນີ້ເບິ່ງຊົງນີ້. ເປື່ອຍເດ້. ເອົາລົດຂ້ອຍຂຶ້ນລົດນ້ອງນິວກັນຕະ. ຢ່າຟ້າວນະ ກິນຢູ່ນີ້ ຢູ່ກັນເປັນແທ້ເລີຍນີ້ ແລ້ວທົ່ວຫົວ. ມັດແລ້ວເອີຍ. ບໍ່ໄດ້ ສອງ ມືມັດຢູ່ພີ້. ໂອ້ ສອງຄົນໜຶ່ງຊິເປັນເຖົ້າ ຕ່າງຈົນຕ່າງເຖົ້າ ຊິມາໂຈມນົດສອງຄົນເນາະ. ນ້ອງນຸ່ງເຂົາຫັນ ເຂົາຫັນມັນນັ້ນກວ່າ ຫ້າວແນວບໍ່ຫ້າວແທ້ ຕາຍວ່າເມຍຊະບໍ່. ໂອ້ຍ ເມື່ອຍເດ້. ຢ້ານແຕ່ບໍ່ຕາຍປ້າເມຍເນາະ. ຕ່າງຄົນຕ່າງເຖົ້າ. ຕ່າງຄົນຕ່າງເຖົ້າ ເຮັດໄປທີ່ຕົວແດນ. ເນາະ. ໂພດໂພເນາະ. ຮ້າຍຊະດອກລຸງກໍໄດ້. ຂໍໂທດ ຂໍໂທດ. ອັນ ອ້າຍສຽງເຂົ້າມາແລ້ວມື້ນີ້ເນາະ. ໂດຍ ເອີ ໂອເຄ ເຫັນຕົວຈິງລາວແລ້ວເນາະ. ໂດຍ. ເພາະວ່າຖາມຍາມໃດວ່າ ບໍ່ໄດ້ຈື່ໃຜ ຈື່ແຕ່ບໍ່ຕຽງວ່າຊັ້ນ. ໃຫ້ແຕກໂຕະບໍ່ຕຽງເຮັດ. ບໍ່ ໃຫ້ຫຍັງນະເຮີ້ຍ? ຖາມບໍ່? ດີໃຈເດ້. ດີໃຈບໍ່ຕຽງມາຫາ. ໄດ້ເງິນ. ເອີ ໄດ້ ດີໃຈໄດ້ເງິນ. ເພິ່ນເອົາເງິນໃຫ້ເທົ່າໃດ? 2 ລ້ານປາຍ. ໂອ້ ມັນຫາກຊິແມ່ນຫັ້ນແຫຼະເຮີ້ຍ. ມັນກໍດີໃຈໄດ້ເງິນໝົດແລ້ວ. ຂາຍຂຽດເປັນເດືອນກໍບໍ່ໄດ້ເນາະ. ເຂົ້າໃຈ ເຂົ້າໃຈ. ເປັນເດືອນເປັນປີ. ເພິ່ນຊິຮ່ວມໄດ້ຕິ. ເຂົ້າໃຈຢູ່. ເພາະວ່າຂາຍມາແລ້ວພໍເດືອນ. ແມ່ນ. ເບິດແລ້ວ. ໂອ້ຍ ດີໃຈນຳຊັ້ນນະ. ພິກໃຫ້ນ້ອງ ຈີ່ນ້ອງເພິ່ນໄດ້ໄປຍັງ? ຮະ. ອີ່ມເລີຍເດ້. ຜູ້ນີ້ກໍຢາກແຍ່ງຊີນຕະຫຼອດ. ເອົ້າ ແມ່ນວ່າໝູຍ່າງກໍກິນຫຼາຍແທ້ ຂອງເພື່ອນຢ່າງເພື່ອນ. ບໍ່ໄດ້ ວ່າປີ້ງໃຫ້ນ້ອງເພິ່ນເດີ ຫຍ້ຳນີ້ໄປ. ບໍ່ໄດ້ ບໍ່ໄດ້ໃຜເວົ້າເຈົ້ານະ. ເອີ ເນາະ. ດຽວກ່ອນຊິຈັບມາພີ້ເລີຍ. ເອີ ກໍບໍ່ປານນັ້ນດອກ ເຈົ້າກໍເວົ້າ. ຫັ້ນນະ ຄືວ່າເມື່ອຍຢູ່ ເມື່ອຍຢູ່. ອອກດຽວເຮົາກໍຢ້ານນະເຮົາ. ເອີ ນີ້ລຸງໜວດເອີຍ ຊວນແດ່ເດັກນ້ອຍເດັກໜຸ່ມແບບນີ້ນະ ຄືບໍ່ໄລ່ບໍ່ຫຍັງຊີ້. ອັນນີ້ເຖົ້າສອງຄົນ ສອງຄົນບັດຊິຊວນກັນເອົາລົດຂຶ້ນ. ເຖົ້າກໍໄດ້ ກະດູກ ໂອ້ຍ ເຮົາແຮງບໍ່ເອົາຂຶ້ນລະ ເຮົາຢາກໃຫ້ຂັບເມືອເປັນໝູ່ເຮົາ. ໂອ້ຍ ບ້ານໄກ. ພໍແລ້ວ ພໍແລ້ວ ພໍແລ້ວ. ໂອເຄ ໂອເຄ ຂໍຄວາມສະຫງົບໜ່ອຍແປັບໜຶ່ງ. ຊິຖາມກັນນະ. ຂໍຄວາມສະຫງົບກ່ອນເດີ. ຄ້າຍໆຄືນາຍບ້ານສັ່ງໃຫ້ລູກບ້ານປະຊຸມນີ້ນະ. ເຈົ້າ. ເອີ ບໍ່ໄດ້ ຂໍຄວາມສະຫງົບ. ຫັ້ນນະ ມັນບໍ່ສະຫງົບຄືເກົ່າ. ບໍ່ ມັນເປັນແນວນີ້ນະ. ຄັນວ່າມາພໍ້ກັນແລ້ວມັນເປັນປະມານນີ້. ເຈົ້າ ເຈົ້າ. ມາໃໝ່ບໍ່ນີ້ນະ? ຟັງມາໃໝ່ເດ້ ຟັງໄປຟັງມາຄ້າຍໆ ອຶ່ງໃໝ່ໆ ຮ້ອງຫົກ. ເຈົ້າ ເຈົ້າ ພໍແລ້ວ ພໍ່ກັບແມ່ລາວນອນຢູ່ຫັ້ນ. ໜ້ອຍ ໂອ້ ນີ້ເຂົ້າໄມ້ພໍດີນະ. ເຂົ້າໄມ້ບໍ່? ໂອ້ ດື້ກິນ. ລາວກິນແຊບບໍ່ຍານະ? ເປັນຕາລ້ຽງເນາະ ຢູ່ລ້ຽງຫຍັງກະ. ແມ່ນ. ລ້ຽງຫຼາຍດູໂພດກໍບໍ່ມີເງິນເດ້. ໂອເຄ ພີ່ນ້ອງ ເປັນບໍລີມາເບິ່ງກັນເດີ ໜຶ່ງ ສອງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ຫົກຄລິບນີ້ມາຖ່າຍນ້ອງເພິ່ນ ຖ້າຈຳບໍ່ຜິດ ແມ່ນບໍ່ວະ? ແມ່ນແຫຼະ ນັບຕັ້ງແຕ່ຄລິບແລກໆເລີຍ ນັບຕັ້ງແຕ່ຄລິບແລກໆນີ້ມາຖ່າຍນ້ອງຊີອິ້ວ ນ້ອງນ້ອຍ ນ້ອງ ອ້າຍມັກຮ້ອງນ້ອງຊີອິ້ວ ມັນອັນຄືອັນນະກວ່າຕິ. ຈັ່ງວ່າ ຊີອິ້ວຂາວ. ມີແຕ່ຊີອິ້ວນະ ຂອງຄົງກໍໄດ້ ນ້ອງຊີອິ້ວ ມາເທື່ອນີ້ເປັນເທື່ອທີຫົກ ເປັນຄລິບທີຫົກເນາະ ມາແຕ່ມາຖ່າຍນ້ຳບາດານນ້ອງມື້ນັ້ນແຫຼະ. ໃຊ້ໄດ້ປົກກະຕິບໍ່ລະ ນ້ຳກໍໄດ້? ໂດຍ. ບໍ່ມີບັນຫາຫຍັງເນາະ? ໂດຍ. ມີຂ່າວດີຫຍັງແດ່ແລ້ວ ຊຸມເຈົ້າມາແຕ່ລະມື້? ກໍບໍ່ໄດ້ໄປຕິດຕາມເບິ່ງ. ມື້ນີ້ກໍຂ່າວດີນີ້ແຫຼະ ມັນອັນ ຊີ້ນດາດ. ມີແຕ່ແນວກິນນີ້ເນາະ. ແມ່ນ ມີແຕ່ແນວກິນ. ວ່າແນວຊ່ອຍນ້ອງເພິ່ນຫັ້ນນະ ແນວອື່ນກໍບໍ່ທັນໄດ້ມີບໍ່? ຍັງບໍ່ທັນມີແນວອື່ນ. ໂອເຄ ໂອເຄ. ມີ ອ້າຍຕຽງມອບເງິນໃຫ້ເພິ່ນວ່າໃຫ້ເຮັດຫຍັງຊັ້ນລະ? ເອົາ ວ່າຄັນອັນນ້ອງອີ່ຫຍັງກໍຢາກໄດ້ອີ່ຫຍັງກໍ ຊື້ເອົາ. ແມ່ນ. ໂອ້ ເຈົ້າຢາກໄດ້ຫຍັງ ເຈົ້າຊິເຮັດຫຍັງຊະບັດນີ້? ຊິເອົາໄວ້? ແມ່ນ. ຊິໄວ້ຊື້ຫຍັງ? ບໍ່ຮູ້. ອີ່ຫຍັງທີ່ເຈົ້າຂາດເຫຼືອທີ່ເຈົ້າຢາກໄດ້? ມັນກໍຍັງນຶກບໍ່ອອກເນາະ ມັນຍັງບໍ່ມີແນວຈຳເປັນ. ແມ່ນ ແຕ່ວ່າ ແມ່ນ. ສົມມຸດວ່າຊິ ອັນ ໂທລະສັບກໍພໍມີໃຊ້ຢູ່. ແມ່ນ. ຫາຖຽງ. ຄັນຊິຊື້ລົດຈັກກໍບໍ່ພໍ. ແມ່ນ. ມັນ ລົດຈັກມັນກໍຕ້ອງ 10 ປາຍລ້ານພຸ້ນ. ແມ່ນ. ແຕ່ໄດ້ຍິນຄ່າວໆວ່າ ຄືວ່າເພິ່ນຢາກໃຫ້ສ້ອມ ເອົາຊື້ຜ້າກະຈາດມາໃສ່ບໍ່ ຈັ່ງນັ້ນແຫຼະ. ແມ່ນ. ຕາມທີ່ນັ່ງ ພໍດີຕອນຜູ້ໃຫຍ່ໂອນມາໃຫ້ ໃຈດີໂອນມາໃຫ້ຫັ້ນ ບໍ່ລີນັ່ງກັບບໍ່ຕຽງ ມື້ຄືນນັ່ງຢູ່ເຮືອນນຳກັນຫັ້ນ. ໂດຍ. ຢູ່ຫັ້ນຕິ. ແລ້ວກໍໄດ້ຍິນວ່າເພິ່ນວ່າໃຫ້ຊ່ອຍນ້ອງນ້ອຍຫັ້ນນະ ກໍວ່າໃຫ້ສ້ອມແຊມຜ້າ ຊື້ຜ້າກະຈາດມາໃສ່ຖຽງລາວບໍ່ ຄືວ່າຈັ່ງໃດນີ້ແຫຼະ. ຕາມໄດ້ຍິນວ່າຫັ້ນນະ ກໍແລ້ວແຕ່ພິຈາລະນາເບິ່ງເນາະ ວ່າຊິພໍໃຊ້ຫຍັງຈັ່ງໃດ. ຄືເຫັນເຈົ້າເອົາເງິນໃບພັນໃຫ້ບໍ່ ອັນນີ້ບໍ່? ແມ່ນ. ອັນນີ້ແຫຼະ. ໂດຍ. ເຫັນຄ້າຍໆ ນຳຄລິບ. ໂອ້ຍ ເຊີໄພຣສ໌ເດ້. ມີເຊີໄພຣສ໌ອີກ. ພີ່ນ້ອງເອີຍ ກໍເຫັນທາງບໍ່ຍາວບໍ່? ເຫັນທາງນຳຄລິບບໍ່ຍາວ ຂ້ອຍກໍເບິ່ງຄລິບເຈົ້າຢູ່ໃດ໋. ເຈົ້າ ເຈົ້າ. ເຫັນວ່າ ຄືວ່ານ້ອງເພິ່ນສອງຄົນ ຄືວ່າເປີດໃຈຄົບເຄັບກັນບໍ່ ແນວໃດ? ນີ້ເລື່ອງຈິງບໍ່ ຫຼືວ່າຄອນເທັນບໍ່ ຫຼືວ່າຈັ່ງໃດອັນນີ້? ຖາມເຈົ້າຕົວນ້ອງ. ສົມມຸດເຈົ້ານີ້ ເອົ້າ ເລື່ອງຈິງບໍ່? ກະເລື່ອງຈິງຢູ່ໜ້ອຍໜຶ່ງ. ກະເລື່ອງທີ່ວ່າຄົບກັນເລີຍກໍຍັງບໍ່ທັນໄດ້ຄົບອ້າຍ ຍັງ ຄັນຊິເວົ້າເຕັມປາກເລີຍກໍຢ້ານຕ້ອງເບິ່ງທາງນີ້ກ່ອນ. ແມ່ນ. ເບິ່ງໃຈກັນກ່ອນຫັ້ນນະ. ແມ່ນ. ຄັນຜູ້ນີ້ ຖາມບ່າວຍາວ ຕາມທີ່ເຈົ້າມານຳແຕ່ລະມື້ເດ້ ເພິ່ນວ່າແນວໃດ? ຜູ້ນີ້ນ້ອງນິວນີ້ ນ້ອງນິວນີ້ ອັນກິລິຍາເພິ່ນບໍ່? ກັບກິລິຍາເພິ່ນນະ ຄ້າຍໆ ຫວງ ໆ ຫວງ. ໃຜເວົ້າຫຍອກບໍ່ໄດ້ນະ ບໍ່ໄດ້ເລີຍ ແມ່ນຢູ່ໃສກໍຕາມ ໃສກໍຕາມ. ບໍ່ໄດ້ ບໍ່ໄດ້ ນ້ອງຜັດໄທກໍແຮ່ງໂດນ ໝູ່ເດ້ຮະ ໝູ່ກັນເດ້ຮະ ນ້ອງບີກໍໂດນ ນ້ອງບີກໍໂດນ ບໍ່ໄດ້ເລີຍ ເວົ້າແບບອັນເປັນຄົບໝູ່ກັນນະ ຂອງກັນເດ້ ຂອງກູເດ້ ກູ ມັກນ້ອງເພິ່ນນະ ຂີ້ລຶກເນາະ ມັນບໍ່ແມ່ນເດ້ ມັນບໍ່ແມ່ນນ້ອຍແລ້ວ ຊາຍເບິ່ງນີ້ ແຕ່ວ່ານ້ອງເພິ່ນຊິເວົ້າເອງຫຼືບໍ່ເອງກັນເນາະ ເຮົາຖາມລາວ ແຕ່ວ່າລາວເວົ້າຊື່ບໍ່ ມັນບາງຄົນມັນ ເຮົາເວົ້າບໍ່ໄດ້ ເວົ້າດຽວນີ້ບໍ່ໄດ້ດອກ ຕ້ອງເບິ່ງ ເບິ່ງຄືເຈົ້າເວົ້ານີ້ ສັງເກດການເບິ່ງ ບາງທີເຮົາແກ້ງຫຍອກນະ ແມ່ນ ເອີຍ ເຫັນນັ້ນນ້ອງນ້ອຍກັນນັ້ນນ້ອງນີ້ ເອີຍ ທາງນີ້ກໍໜັກຂຶ້ນມາດອກ ເຮົາວ່າລາວຈະຫ່ວງນະ ຫ່ວງຢູ່ ມີອາການມັນ ຊິວ່າຈັ່ງໃດຫັ້ນນະ ຄົນເຮົານະ ຖ້າບໍ່ມີຄວາມຮູ້ສຶກຕໍ່ກັນນະ ບໍ່ໄດ້ເນາະ ແມ່ນ ຫຼັງໄມເດ້ ຫຼັງໄມເດ້ນີ້ ບໍ່ໄດ້ແມ່ນໜ້າກ້ອງເດ້ ທີ່ເຫັນນ້ອງເພິ່ນ ນ້ອງນິວເພິ່ນ ນັ້ນແຫຼະ ແບບນີ້ນະ ບ່າວຍາວກໍບໍ່ເຄີຍເຫັນລາວເຮັດແບບນີ້ກັບໃຜຫັ້ນນະ ໄປມາກໍຫຼາຍ ຜູ້ສາວກໍຫຼາຍຢູ່ ເຮົາໄປຊ່ອຍມາກໍເນາະ ເຈົ້າ ເຈົ້າ ຫາກບໍ່ໄດ້ ຫາກບໍ່ໄດ້ ຫາກຄືວ່າບໍ່ໄດ້ມາອອກອາການປານນີ້ຕິ ເຈົ້າ ເຈົ້າ ເນາະ ຜູ້ນີ້ເດ້ຊັ້ນ ຕ້ອງຖາມນ້ອງເພິ່ນບັດ ມັກ ໂອ້ຍ ໂອ້ ເປັນຂ້ອຍນີ້ເກັບອາການບໍ່ຢູ່ນະບາດນີ້ ແຕ່ຄົນມັກເນາະ ເວົ້າອີ່ຫຼີນີ້ແຫຼະ ແທ້ ບໍ່ ອ້າຍເຫັນເຈົ້າເວົ້ານຳໃຜ ເຈົ້າກໍວ່າມັກ ເຈົ້າກໍວ່າມັກ ເວົ້າຫຍອກ ແຕ່ວ່າຕອນນີ້ນະ ມັນຜິດລັອກກັບນ້ອງວີຢູ່ໜຶ່ງ ວ່າແນວໃດກໍຖາມນ້ອງເພິ່ນເບິ່ງ ເປັນແນວໃດ ບໍ່ແມ່ນ ເພາະວ່າຂ້ອຍເຫັນເຈົ້າ ຊ່າງມາທາງນ້ຳເນາະ ບໍ່ ບາຍບາຍ ນັ້ນນີ້ຄືມັກໄປເບິດຫັ້ນນະ. ແລ້ວບັດສະຫຼຸບວ່າມັນເປັນແນວໃດ ເຈົ້າມັກໃຜແທ້ຫັ້ນນະ ຫຼືວ່າໃນໃຈເລິກໆກໍມີແຕ່ຜູ້ນີ້? ແມ່ນ ແຕ່ວ່າອັນນັ້ນນະ ຢອກ ອັນອີຫຍັງ ຢອກກັບເຈົ້າຫຼິ້ນຊື່ໆ ເພາະເປັນຄອນເທັນ ຢອກຫຼິ້ນຢອກຫົວຊື່. ອັນນີ້ຂອງແທ້ເລີຍນີ້. ແມ່ນ ຈິງກໍມັກຜູ້ນີ້ ສຸດໃຈເລີຍໄດ້ມັກຜູ້ນີ້. ເພິ່ນເຫັນເພິ່ນຄັ້ງແລກກໍແມ່ນມັກເລີຍ. ແດງແລ້ວນະ ຫຼືວ່າຂ້ອຍຊິແດງກວ່າ? ໜ້າແດງ. ນັ້ນ ກໍຄົນມັກແມ່ນ. ບໍ່ ຂ້ອຍຜູ້ຖາມນີ້ ຂ້ອຍແດງກວ່າອີກຈັກນີ້. ກໍລອງເບິ່ງເນາະ ລອງ ຄົບເບິ່ງກ່ອນ ລອງຄຸຍກັນເບິ່ງ ເພາະວ່ານ້ອງເພິ່ນກໍຄຸຍກັນຢູ່ເດ້. ແລ້ວແຕ່ເດີໂຕນີ້ເດີ ແລ້ວແຕ່ ແລ້ວແຕ່ຄົນສອງຄົນໄດ໋. ບໍ່ຍາວບໍ່ກ່ຽວເດີພີ່ນ້ອງໂຕນີ້ ຊຸມອ້າຍເປັນກາງ ໆ ຢ່າມາຈອດໜ້າບ້ານເຮືອນບໍ່ຍາວເດີ. ຈອດຫຍັງນະ? ທົວ ທົວແບບໃດ? ບໍ່ລົງແລ້ວເນາະ. ບໍ່ລົງກໍຍ່າງຢ່າງດຽວແພັກໜຶ່ງ. ພໍແລ້ວ. ບໍ່ ຄັນຊິລົງກໍລວກໄວ້ ຊັ້ນລະບູດ. ແມ່ນ. ຢາກເສຍ ລວກໄວ້ໂລດ. ບັດຊິລຸກກໍໄດ້ກິນ ນັ່ງອີກແລ້ວ. ນັ່ງໂລດນະ ໂອ້ຍ. ນັ່ງໂລດ ຢູ່ເປັນໝູ່ກັນ. ມັນຊິຄ້າຍໆ ບ່າວເຈັບກັບບ່າວ ນ້ອງບອງ ບ່າວເຈັບກັບບ່າວ ບໍ່ແມ່ນ ບ່າວເຈັບກັບນ້ອງເດີມ ແລ້ວກໍບ່າວຕູນກັບນ້ອງບອງ. ລ່າສຸດຫັ້ນບ່າວເຈັບຫັ້ນ ເລີກກັນເນາະ ເລີກກັນແລ້ວຕອນນີ້. ເປັນອັນນີ້ກໍ ເຮົາກໍເວົ້າກັນບໍ່ໄດ້ ກໍຄືເຮົາ ບ່າວເຈັບນີ້ກໍເວົ້າຢູ່ເດ້ ກໍຄຸຍກັນເບິ່ງ ອັນນັ້ນກໍ ເຈົ້າວ່າຜູ້ສາວເດ້. ແມ່ນ ໄປກັນບໍ່ໄດ້ກໍສຸດແລ້ວແຕ່ເຈົ້າ ອັນນັ້ນກໍບໍ່ມີບັນຫາຕອນນີ້. ແຕ່ຜົວເມຍເຮົາແຕ່ງງານກັນແລ້ວ ເຮົາກໍຍັງເລີກ. ສຸດແລ້ວແຕ່ຄົນສອງຄົນນະ. ບໍ່ຮູ້ວ່າເພິ່ນເລີກກັນແບບໃດ ນີ້ກໍບໍ່ໄດ້ຖາມສໍ້ເພິ່ນດອກ ຖາມໄປຖາມມາໄຫ້ວະ ກັບນ້ອງນິວ. ຖາມນຳກັນບໍ່ມື້ນັ້ນນະ? ອ້າວ ກໍຖາມກັບນ້ອງນິວ ກໍຢູ່ ຖາມເລື່ອງນ້ອງເດີມແຫຼະ ຖາມ ຄຸຍກັບນ້ອງເດີມໄຫ້ລາວວ່າ. ເບິ່ງໜ້ອຍດຽວໜຶ່ງ ຂ້ອຍກໍບໍ່ໄດ້ເບິ່ງ ໄຫ້ເອົາເລີຍ ໄຫ້ເອົາຈິງເອົາຈັງເລີຍເພິ່ນ. ກໍລອງເບິ່ງເນາະ ຄວາມຮັກກຳລັງເລີ່ມຕົ້ນຂຶ້ນ ພີ່ນ້ອງເອີຍ. ນ້ອງສີຫຍັງອັນນີ້? ສີຫຍັງອັນນີ້? ອັນນີ້ສີໂຟມນີ້ ສີຫຍັງ? ສີຂາວ. ນ້ອງນິວ ສີຫຍັງ? ສີຊົມພູ. ເອີຍ ບໍ່ທັນ. ສີຊົມພູ. ສະແດງວ່າຮັບມຸກອ້າຍບໍ່ທັນ. ຂ້າໄດ້ຄິດອອກເດ້. ກຳລັງຊິຄິດອອກ. ໂອ້ຍ ຕັດຖິ້ມຢູ່ວ່າຕົວກີ້ນີ້. ຕັດອອກ ຕັດອອກ ຄັດ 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 ກີ້ນີ້ບໍ່ເອົາ. ຢ່າວ່າອ້າຍສໍ້ເດີ. ໂດຍ. ເຄີຍມີຜູ້ບ່າວມາກ່ອນບໍ່? ບໍ່ມີ ມີແຕ່ແຊັດໃນໂທລະສັບ ແຕ່ມີແຕ່ກ່ອນ. ຫັ້ນເດ້ ແມ່ນບໍ່? ຂອງບໍ່ຍາວຕົວໃດ. ເມຍກ່ອນ. ກໍມັນເປັນທຳມະດາຂອງຜູ້ສາວເນາະ ມັນກໍຕ້ອງມີໃຫ້ລົມກັນບ້າງ ຜູ້ບ່າວ. ເອົາ ນ້ອງນິວບໍ່ເອົາຂ້ອຍມາໃຫ້ລູກຊາຍຂ້ອຍກໍໄດ້ເດ້. ລູກຊາຍເຈົ້າຈັກປີ? ວ່າມັນນ້ອຍໂພດຕິ ໝໍສາທິດ. ບໍ່ນ້ອຍແລ້ວ ແລ້ວແຕ່ອາຍຸແລ້ວ. ອັນເຈົ້າ 16 ບໍ່? 15 15. ເຈົ້າຈັກປີ? 18. ໂອ້ ພໍດີເນາະ ບໍ່ຕ່າງກັນຫຼາຍເນາະ. 15 ລູກຂ້ອຍ 14 ຊິເຂົ້າ 14. ມັກນ້ອຍກວ່າຫຼືຫຼາຍກວ່າ? ຫຼາຍກວ່າ. ນ້ອຍກວ່ານີ້ບໍ່ເອົາ ຈັ່ງໃດກໍບໍ່ເອົາ. ແມ່ນ. ເຫດຜົນເປັນຫຍັງຈັ່ງມັກຫຼາຍກວ່າ? ອັນນີ້ກໍບໍ່ຮູ້ຄືກັນ. ມັນຕ້ອງມີໄດ໋ ຄົນເຮົາ ຢາກໃຫ້ເພິ່ນເປັນຜູ້ໃຫຍ່ກວ່າ ເພິ່ນ ບາງທີກໍມີແຕ່ຄິດບໍ່ອອກ ຄິດແບບປຸບປັບບໍ່ທັນນະ. ເພິ່ນນຳພາເຮົາໄດ້ດີກວ່າ ປະມານນີ້ເພິ່ນເນາະ ແບບນີ້ ແຕ່ວ່າຖືກບໍ່? ຫຼາຍ ກໍຊິປະມານນັ້ນແຫຼະ. ບາງຄົນນີ້ເອົາຜົວນີ້ຫວັງເພິ່ງພາເດ້ ບໍ່ແມ່ນເອົາມາເປັນພາລະແມ່ນລະວະ. ແມ່ນ ໆ ເອົາຜົວນີ້ຫວັງໃຫ້ເພິ່ງພາອາໄສໄດ້. ຜ່ານມາໃຫ້ວ່ານີ້ມັນຊິບໍ່ສຸກ. ສ່ວນຫຼາຍເຂົາເຈົ້າຄິດວ່າເອົາເດັກນ້ອຍມາແລ້ວມັນຊິມາເປັນພາລະ ເອົາຜູ້ໃຫຍ່ມານະມັນຕ້ອງໄດ້ເພິ່ງພາ. ໂອ້ ເດັກນ້ອຍສ່ຳກັນນີ້ບໍ່ດົນຊິນອນກັບປະ. ມັນບໍ່ມີໃຜເປັນຜູ້ໃຫຍ່ເນາະ. ແມ່ນ. ຜູ້ໃຫຍ່ກໍຢ່າເວົ້າຫຼາຍໆ ເບິ່ງຄັກໆນີ້ໄດ໋. ເອົາເນາະ ແມ່ນລະວ່າເຖົ້າ. ແມ່ນໆ ໆ ບໍ່ແມ່ນເວົ້າໄດ໋ ອັນນີ້ເລື່ອງຈິງເດ້ນີ້ນະ. ກໍບໍ່ແມ່ນວ່າເວົ້ານ້ອງນິວໄດ໋ ເວົ້າພື້ນຄົນທົ່ວໄປນີ້ນະ. ກໍຕ້ອງເບິ່ງດີໆ. ນ້ອງນິວນີ້ອ້າຍກໍບໍ່ໄດ້ວ່າລາວເປັນຄົນດີຫຼືຄົນເລວ ກໍເບິ່ງເອົາ. ແມ່ນໆ ເພາະວ່າ ເບິ່ງຕໍ່ໄປ ບໍ່ໄດ້ ລາວອາດຊິດີກັບອ້າຍ. ແຕ່ວ່າ ກໍຍັງບໍ່ເວົ້ານະ ບໍ່ເວົ້າວ່າເປັນຄົນດີຫຼືເປັນຄົນເລວນະ ຫຼືວ່າອາດຈະດີກັບເຮົາ ແຕ່ໄປຊົ່ວກັບຄົນອື່ນ. ເບິ່ງເອົາ ເບິ່ງເອົາ ບໍ່ຮູ້ ຄຸຍກັນ ຄຸຍກັນໂລດ ຊິເວົ້າວ່າ ໂອ້ຍ ນ້ອງຂ້ອຍນີ້ສຸດຍອດເລີຍ ເກັ່ງເບິດ ມັນກໍບໍ່ເວົ້າອີກ ເຮົາກໍບໍ່ເວົ້ານັ້ນ ຫຼືວ່າຊົ່ວ ເຮົາກໍບໍ່ເວົ້າ. ເບິ່ງເອົາຕິ ເບິ່ງເອົາ ຄຸຍກັນ ຄັນມັກໄປກັນລອດກໍເອົາ ຄ່າດອງເຂົາເຈົ້າເວົ້າກັນ ເວົ້ານີ້ລະບໍ່ ເຊີບນີ້ລະບໍ່ ຫຼືວ່າຊ່ຳເກົ່າ? ຮະ? ຍັງບໍ່ທັນວ່າເນາະ ຍັງ ເອົາຕອນນັ້ນກ່ອນ ຄຸຍກັນໄປກ່ອນ ຄຸຍທາງແຊັດບໍ່? ຄຸຍກັນຄູ່ມື້ຢູ່ບໍ່? ກະຄຸຍຢູ່ໜ້ອຍໜຶ່ງ. ເບິ່ງໄດ້ບໍ່? ຢາກເບິ່ງແຊັດບໍ່? ຍັງເປັນສີຫຍັງບໍ່? ຍັງເປັນສີຟ້າຢູ່. ຍັງເປັນສີຟ້າຢູ່ ໂອເຄ. ປ່ຽນສະຖານະແລ້ວບໍ່? ຮະ? ຍັງ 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 ມັນແຄ່ວ່າຄົນ ມາແຕ່ຈັກມື້ໜຶ່ງ ອ້າຍກໍໄດ້ເນາະ. ເຂົ້າໃຈ ເຂົ້າໃຈ ມັນຄືໄວໂພດເນາະ. ແມ່ນ ມັນໃຈເລັວດ່ວນໄດ້ໂພດ. ຈັກແລ້ວເນາະ ເວົ້າບໍ່ໄດ້ລະຄົນເຮົາ. ເພາະຕາມຫຼັກນີ້ເພິ່ນວ່າມັນຕ້ອງເບິ່ງກັນດົນເຕີບໃດເຮີ້ຍ. ແມ່ນ ຄົນເຮົາຊິເອົາມາຢູ່ນຳກັນອີ່ຫຼີໂດ. ພຸ້ນລະ ລອງເບິ່ງ ເນາະ. ອາລົງໃຈ. ເອົາ ອັນນີ້ກໍຖາມເລື່ອງນ້ອງໆເພິ່ນເດີພີ່ນ້ອງເດີ ຢ່າວ່າຊັ້ນວ່າຊີ້ ບໍ່ແມ່ນວ່າເຮົາປ້ອງເຮົາຫຍັງໃສ່ເດ້ ກະຄຸຍກັນແລ້ວແຕ່ ເພາະວ່າຕ່າງຄົນຕ່າງໂສດຫັ້ນນະ ຕ່າງຄົນຕ່າງໂສດ ແລ້ວກະສຸດແລ້ວແຕ່ນ້ອງໆເພິ່ນ ແຕ່ວ່າໂດຍຫຼັກແລ້ວເຈດຕະນາອຸດົມການທີ່ເຮົາເຂົ້າມານີ້ກໍຄືມາຊ່ອຍນ້ອງເພິ່ນຫັ້ນແຫຼະ. ແມ່ນ ມາຊ່ອຍນ້ອງເພິ່ນວ່າເພິ່ນພໍຊ່ອຍຫຍັງນ້ອງເພິ່ນໄດ້ ແລ້ວກະບັດນີ້ບັງເອີນວ່າໃນທີມງານມັນກໍມີຄົນແບບເປັນໄວລຸ້ນຄົນໂສດຫັ້ນນະ. ວ້າວເນາະ ມັນກໍເລີຍວ່າ ເອົ້າ ກໍຕ່າງແຊວຫຍອກຕ່າງຫຍັງແດ່ ແຕ່ວ່າຄືບໍ່ ບ່າວລີເວົ້າຫັ້ນແຫຼະ ນ້ອງເພິ່ນຊິມັກຊິຮັກກັນນີ້ກໍສຸດແລ້ວແຕ່ ໂລກມັນກົມ ຫຼືວ່າບຸບອີ່ຫຍັງ ຄູ່ຫຍັງເພິ່ນວ່າ ບຸບເພສັນນິບາດ ແມ່ນບໍ່? ມັນເປັນລະຄອນນະ. ກໍສຸດແລ້ວແຕ່ເພິ່ນ ພົມລິຂິດ. ພົມລິຂິດ ບໍ່ຫຍັງ ຈັກຊິເວົ້າໃສ່ ຈັກຊິໃສ່ຄຳໃດ. ມັນໃຫ້ເຮັດໃຫ້ມາພໍ້ກັນກໍມີ ແລກໆກໍໃຜຊິໄດ້ເຫັນນ້ອງເພິ່ນຢູ່ນາພີ້ ສົມມຸດວ່າຫັ້ນນະ. ຄົນເຮົາມັນຊິໄດ້ກັນເນາະ. ວັນດີຄືນດີ ໄປນັ່ງຂາຍຂຽດ ໃສ່ເສື້ອແດງໆ ເອົາໝວກຄຸມຢູ່ວ່າ ແທງໃຈເລີຍ. ເຫັນເພິ່ນຄັ້ງແລກກໍມັກແລ້ວໃດ໋. ເອົາອີກແລ້ວ ເອົາ ເວົ້າເລື້ອຍແທ້ເຮີ້ຍນີ້. ເອົາ ມັກເດ້. ໃຈເຢັນໆ ໃຈເຢັນໆ ຢ່າອອກ ເຮົາເປັນຜູ້ຍິງຢ່າອອກຕົວແຮງ ໃຈເຢັນໆ ລະວັງຖະໜົນໄວ້. ກະໜ້ອຍໜຶ່ງ. ແສຕີຢູ່ນີ້. ຂະໜາດຫາມໄວ້ຢູ່ເດ້ນີ້ຕິ. ຖ້າເປັນຜູ້ຍິງແດ່ ໃຈເຢັນໃຫ້ເພິ່ນເປັນຄົນລຸກ. ບໍ່ໄດ້ ຄູ່ມື້ນີ້ຍາກ ຜູ້ຍິງກໍໄປຫາຢູ່ເຮືອນເອົາໄດ໋ ເວົ້າຍາກອີ່ຫຼີ. ຫາຢູ່ຫ້ອງຕິ. ມັນເວົ້າຍາກເດ້ຊະ ບອກໃຫ້ມາຫາມື້ໃດກໍບໍ່ມາຈັກເທື່ອ ໄປເອງ. ໂອເຄ ຄາວຽກຕິ. ໂດຍ ເອົາ ກໍຖືວ່າການຊ່ວຍເຫຼືອເຈົ້າກໍຍັງໄດ້ແຕ່ນ້ຳບາດານເນາະ ເປັນທີ່ເປັນຊິ້ນເປັນສ່ວນໃຫ້ເຫັນ. ໂດຍ ແນວອື່ນກໍຍັງບໍ່ທັນໄດ້ມີ ນ້ອງນ້ອຍເຮົານີ້ກໍໄດ້ພີ່ນ້ອງເອີຍ ເພາະວ່າຄວາມຝັນນ້ອງເພິ່ນວ່າຢາກ ຄັນວ່ານັ້ນແຫຼະ ຢາກໄດ້ລົດຈັກ ບໍ່ເລີຍເຄີຍຄຸຍກັບນ້ອງເພິ່ນເທື່ອສອງເທື່ອແລ້ວ ຢາກໄດ້ພາຫະນະ ເພາະວ່າເຈົ້າເຫັນບໍ່ ທາງທີ່ເຈົ້າເມືອລອດບໍ່ມື້ນະ? ວິດບໍ່ຮອດບໍ່ດົງເຫັນ? ບໍ່ຮອດເດ້ ມັນບໍ່ຮອດດົງເຫັນ ແຕ່ວ່າຮອດບ້ານ ໜອງຊ່ອງ ໜອງປາກຊ່ອງ. ເອົາໄປໄດ້ເລີຍແມ່ນບໍ່? ມັນຍາກເຕີບຢູ່ ແຕ່ລົດເຮົາໄປໄດ້ ລົດເຈົ້າໄປ ຈັກນາທີຈະໄປ? ຫາກໃກ້ກວ່າ ໃກ້ກວ່າ ນ້ອງເພິ່ນວ່າເພິ່ນຍ່າງໄປທາງນັ້ນແຫຼະ ໄປຕະຫຼາດ. ແມ່ນ ໃກ້ກວ່າທາງນີ້ຢູ່. ຍ່າງກັບແມ່ ຍ່າງກັບແມ່ລັດໄປປ່າ ປ່າ ມີແຕ່ປ່າຫຼືວ່າໄປຫາ ຫົນທາງກໍມີແຕ່ກະຕໍນະ. ຖາມນ້ອງເພິ່ນມື້ນັ້ນແລ້ວ ໄປທາງນີ້ແລ້ວຍ່າງໄປຕະຫຼາດວ່າຊັ້ນ. ມັນຮອດໜອງປາກຊ່ອງ ເພື່ອຊິອອກຮອດດົງເຫັນນັ້ນກໍບໍ່ງ່າຍໆເດ້ ໄກເຕີບຢູ່ ແຕ່ວ່າປຽບທຽບໃສ່ກັບອ້ອມທາງນີ້ ກໍທາງນີ້ໄກກວ່າ. ແຕ່ເຮົາຍ່າງລັດພີ້ເດ້ ມັນໄກກວ່າເດ້. ແມ່ນ ລັດໄປພີ້ ມັນຫາກຂ້າມຫ້ວຍຂ້າມຫຍັງໄປແຫຼະ. ໂອເຄຊັ້ນນະ ພີ່ນ້ອງເອີຍ ຈັ່ງວ່າກັນ ໄປ ມີແຕ່ເຮົາກະຂໍໂຕຖອນໆ ແລ້ວບັດນີ້ ກະມາຢ້ຽມມາຢາມ ບ່າວລີກໍໄດ້ມາຫານ້ອງເພິ່ນ ມາຕັ້ງແຕ່ມື້ເຈາະນ້ຳພຸ້ນແຫຼະ ແລ້ວກະບໍ່ໄດ້ມາ ມາເບິ່ງກ່ອນເປັນແນວໃດ ກະຍັງຢູ່ຄືເກົ່ານີ້ແຫຼະ ນ້ອງເພິ່ນກໍໄດ້ໃຊ້ຊີວິດຢູ່ນາ ປູກໝາກໂມໝາກແຕງ ປູກໝາກຖົ່ວ ປະມານອີກເດືອນສອງເດືອນຄືຊິຮູ້ແຫຼະ ຄືຊິໄດ້ຂາຍ ຄັນວ່າໄດ້ຂາຍກໍໄດ້ ຂຽດກໍບໍ່ໄດ້ໄປຫາເລີຍບໍ່ລະ? ແລ້ວຈ້ອຍບາດ. ຫາກໍຈັກຊິໄປຂາຍເມື່ອໃດ. ໄປຫາກໍຈັກຊິມີເວລາໄປຫາຍາມ ຜູ້ແມ່ເຈົ້າເດ້ ແມ່ແຕ່ເກົ່າລາວໄປຂາຍ ແຕ່ວ່າ ແມ່ລາວກໍເຝົ້າລູກລາວຄືກັນ ວ່າດອກ ລາວກໍເຝົ້າລູກລາວໄປເນາະ ດຽວໜຶ່ງລາວ ໄປກໍເບິດແລ້ວຂ້ອຍລາວ ລາວເວົ້າອີ່ຫຼີຕົວນີ້ ພໍລາວເວົ້າເອງ ສາວຜູ້ດຽວລາວ ກໍເຂົ້າໃຈ ລູກໃຜກໍຫ່ວງແນວມັນແຫຼະ ເວົ້າຂ້ອຍເອງນີ້ ກະຢ່າແຫຼະ ຄັນພໍມີເງິນມີທອງໃຊ້ຢູ່ກໍບໍ່ໄປກໍໄດ້ເນາະ ເພາະວ່າຄືອ້າຍເອງນີ້ກໍມັນ ອ້າຍກໍບໍ່ສະໜັບສະໜູນຢູ່ແລ້ວ ມັນກັບສັດກັບສິ່ງຫັ້ນນະ ກັບທີມງານເຮົາໄປເຂົ້າມາຄູ່ມື້ ແລ້ວກໍບໍ່ມີເວລາໄປກໍບໍ່ວ່າດອກ. ເອົາ ຂ້ອຍໂທໄດ້ບັດນີ້ເດີ ຂ້ອຍເມືອຄືກັນແລ້ວນີ້ກໍໄດ້ ມັນເດິກແລ້ວກໍເວົ້າເພັງໆຢູ່ ເຮົາມີແຕ່ຄົນສຽງດັງຊ້ຳ. ຂໍອະນຸຍາດບາດຄຳຫຼາຍໆ ຖ້າມັນ ຂໍໂທດເດີ ສຽງດັງຫຼາຍກໍໄດ້ ມີແຕ່ຄົນປາກໂວ້ນະແຖວນີ້ ໂຫງເວງ ຄັນມາຄົບບໍ່ນີ້ ໂອ້ຍ ແຕກສະໜັ່ນຫວັ່ນໄຫວ ນົກໜູປູປີກແຖວນີ້ ເນາະ ຍາດກັນເວົ້າບໍ່? ບໍ່ທັນໝູ່ເວົ້າ ເບິ່ງໃດກໍຢາກເວົ້າເດ້ ມັນເກືອບໝູ່ໜຶ່ງຮ້ອງໃຊ່ບໍ່? ເອົາໄປຊິໄດ້ເພາະມື້ເວັນນີ້ເກືອບພໍຄົນ ມັນ ເກືອບຄົບທີມງານ ທີມງານເຮົາມັນຫາໂອກາດລວມໂຕກັນຍາກແຮງ. ໃຈເຂົາເຕັ້ນຕຶບໆ ມື້ເວັນນີ້ວະ ບໍ່ ຕື່ນເຕັ້ນນະ ເຮົາຄືບໍ່ເຄີຍພໍ້ກັນນະ ເຫິງໆ ເຫິງໆ ແຕ່ຫາໂອກາດລວມກັນອີກ ວ່າງກໍໄດ້. ບຸນພຸ້ນແຫຼະ ຖ້າບຸນບໍ່ຈັນພຸ້ນແຫຼະບັດນີ້ ບຸນເຮືອນພໍ່ວັດຈັນ ເຮົາບໍ່ທັນໄປບໍ່ ເຮັດບຸນແນວນັ້ນແຫຼະ ບຸນພໍ່ວັດຈັນພຸ້ນແຫຼະບັດນີ້ ຊິໄດ້ລວມກັນອີກ ພີ່ນ້ອງ. ໂອເຄ ຢູ່ດີມີແຮງເດີນ້ອງເດີ ເດີ ອັນໃດກໍເບິ່ງກັນໄປເນາະ ຈັ່ງໃດກໍໄດ້. ໂອເຄ ໄປ ກັບກ່ອນເຮົາກໍໄດ້ບັດນີ້ ໂດຍ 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 ບາຍບາຍ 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 ບາຍບາຍ. ເກັບຖ້ວຍກັບຊາມ ມີແຕ່ມຶນດອກພຸ້ນນະ ມຶນ ກິນແລ້ວກໍຕ້ອງເກັບເດ້ເນາະ ເນາະ ຕາມຫຼັກການມັນເນາະ. ປັດຫາງໃຫ້ໄວດ້ວຍ. ຜູ້ເກັບນີ້ພີ້ ຂ້ອຍເບິ່ງເຈົ້າພີ້ ໃສ່ປະທານ ຕະຫຼອດແລ້ວຂ້ອຍນະ. ເຊື່ອເຈົ້າຢູ່ ເວັນນີ້ກະໂດນ ກໍບໍ່ໄດ້ວ່າ. ນີ້ກໍມີເຂົ້າບໍ່ອີນາງນ້ອຍ? ເຂົ້າກໍໃຫ້ມາເລີຍ. ໂອ້ໂຫ ມາເຈົ້າບໍ່ຕຸ້ຍໂລດ. ມີຢູ່ເຂົ້າຫຼັງລົດເດ້ ຊື້ມາມັນເຫຼືອຢູ່. ເຂົ້າອ້າຍກໍມີຢູ່. ເອົາມາເກືອມັນ ມັນຈ່ອຍ. ຮະ ເພິ່ນສົງສານມັນ. ຊື້ມາເຈົ້າເອງແຕ່ວ່າ. ແມ່ນ. ກໍເກືອມັນເຮີ້ຍ ແບ່ງໃຫ້ມັນແດ່ຫັ້ນ ປະທານ. ນຳເຈົ້າຫາ ຊິເປັນຫຍັງ ກໍບາມັນ ໃຫ້ມັນກິນໂລດ. ກິນຫຼາຍຕອນເດ້. ກິນ ໄດ້ລະ ອີ່ມນະ. ເບິ່ງໄປເອົາເຂົ້າໃຫ້ໝາກ່ອນ. ໂອ້ຍເນາະ ແພງກະທັງ ໄດ້. ໂອ້ຍ ຄັກໆໆໆ ນ້ຳນຸນ ນ້ຳນຸນ. ຕຸ້ຍເລີຍ. ໂອ້ຍເນາະ ຊິໄດ້ເພິ່ນວ່າ ແມ່ນຫຍັງກໍດີໄປເບິດ. ແມ່ນບໍ່? ແມ່ນ ແມ້ແຕ່ໝູໝາກາໄກ່ກໍແພງນະ. ບໍ່ໄດ້ ແພງແຕ່ຫຶງເລີຍໄດ໋. ບໍ່ ໂອ້ ລ້ຽງ ຄົນມັກລ້ຽງສັດບໍ່? ໂອເຄ ແມ່ນ ເຜົາໂລດປະທານເລີຍນີ້ ກິນແລ້ວກໍຕ້ອງເຜົາໃຫ້ເພິ່ນນີ້. ໂອ້ຍ ບໍລີສົດເດ້ນີ້. ບໍລີສົດ ວ່າດອກເຈົ້າ. ເມົານ້ຳມັນ. ຊິເກືອມາແລ້ວກໍຍັງບອກໃຫ້ອ້າຍຢູ່. ກຳລັງຊິດີບໍ່? ກຳລັງຊິດີຢູ່ແລ້ວ. ບໍ່ ອ້າຍເອີຍ ບໍ່ ເຮົາເຫັນເຈົ້າມັກນ້ຳມັນເດ້. ເຂົ້າໃຈ ເຂົ້າໃຈ ຄົນເຂົາຄວາມໝາຍວ່າເຂົາເຈົ້າເຫັນຂ້ອຍອ້ວນນະ. ເລີຍ ບໍ່ ບໍ່ ເຂົາວ່າ ບໍ່ວ່າດອກ. ເວົ້າລູກພີ່ເຮົາ ປານນັ້ນບໍ່ເຈົ້າກະ. ຄ່ອຍໆ ຄ່ອຍໆ ໂອ້ ກໍຕ້ອງເກັບ. ວ້າ ມັນຄືຊິດີໃຈເນາະມື້ນີ້. ໂອ້ ແຊບໄດ໋ນີ້ ນີ້ຈ່ອຍເນາະ. ກະບາບມັນ ຫາກຍັງຮ້ອນຢູ່ເວີຍ. ບໍ່ຫາແນວມາໃສ່ ມັນເກືອໃສ່ໃສຫຼາຍແຕ່ເກົ່າ. ແລ້ວເຮີ້ຍ. ເອົາເຈົ້າຫ້ອງມັນໄປ. ໄປຫາ ມັນຊິເຫັນຮຸ່ງຢູ່ບໍ່ລະ? ໄປ ໄປ ເຈົ້າພາໄປແຫຼະ ມັນຊິຫາຢູ່ໃສລະ? ຢູ່ໃສນ້ອຍ? ເອົ້າ ບໍ່ມານຳຊ້ຳ. ເກະ ໄອ້ຍາວໄລ່ມັນນີ້ຫາ. ຊື່ຫຍັງເກາະ? ບໍ່ມີຊື່. ເດ້ ຜູ້ນ້ອຍນີ້ເດ້ ນີ້ມັນກໍຢາກຄືກັນນີ້ ໝານ້ອຍນີ້. ຖອກຖິ້ມດູຫາ. ເອົ້າ ຍັງເກືອໃສ່ນ້ຳລ້າໆບໍ່ໃຫ້ມັນຫັ້ນນະ. ຊິແລ້ວບ້ານເຮົາບໍ່ເວົ້າໃຜເດ້ນ້ອງເອີຍ. ພໍແລ້ວກະໂຕມຈັກໜ້ອຍ. ມັນຮ້ອນເດ້ບັກຫຳເອີຍ. ຄ່ອຍໆ ຄ່ອຍໆ ແນ່ໆ ດັດປາກ ລີ້ນໝາດ ລີ້ນໝາດ ລີ້ນໝາດ. ກິນ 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 ກິນ. ໃສ່ໝໍ້ນີ້ເດ້. ກິນ ກິນ ແມ່ມັນນີ້ເນາະ. ມັນຢ້ານຄົນ. ກິນ ເຮົາມາບັດນີ້ ມາ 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 ມາ. ໂອເຄ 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 ໂອເຄ. ໄປ ເມືອປ້າເດີບັດນີ້ນະນ້ອງເດີ. ໂດຍ ເຈົ້າ ແນວໃດກໍຈັ່ງວ່າກັນ ກັບປ້າ ກັບປ້າກ່ອນ. ອັນວ່າໂຟມເອົາໄວ້ໃຫ້ນ້ອງເພິ່ນນຳແດ່ເດີ ເຫັນວ່າເພິ່ນມີຢູ່ບໍ່ລະ ແມ່ນບໍ່? ໃຜຊັ້ນນະ? ຂອງເຮົາດອກໜຶ່ງ ຂອງ ຕົວນີ້ຂອງເຈົ້າບໍ່? ຕົວໃດຂອງເຈົ້າ? ອັນເຈົ້າເອົາໄວ້ນຳນ້ອງເພິ່ນຕະກີ້ຫັ້ນບໍ່? ໂດຍ ແມ່ນແຫຼະ ເອົາເມືອຊັກບັດນີ້. ໂດຍ ມັນກໍເອົາໄວ້ ມັນກໍບໍ່ໄດ້ນະ ເບິດເດ້ຫັ້ນນະ ກໍຕ້ອງໄດ້ຊັກຄືເກົ່າ. ນ້ອງມີ ອັນນີ້ເຮົາກໍໝົດລະ. ໄປ ພີ່ນ້ອງ ບ່າວລີຂໍໂຕຈົບຄລິບ ປິດຄລິບໄວ້ພຽງສ່ຳນີ້ກ່ອນ ນີ້ແຕ່ມື້ໜ້າຟ້າໃໝ່ພຸ້ນແຫຼະ ຈັ່ງຊິມາຫານ້ອງເພິ່ນ ມາກໍເປັນພາບຕອນກາງຄືນແດ່ເດີພີ່ນ້ອງເດີ ເອົາຂອງມາຝາກມາຕ້ອນເພິ່ນ ມາຢ້ຽມຢາມ ທີມງານກໍມາຕຸ້ມມາໂຮມຢູ່ນີ້ ເປັນມື້ງາມຍາມດີ ທາງຜູ້ໃຫຍ່ໃຈດີ ທາງນ້ອງນິວເພິ່ນ ເພິ່ນລ້ຽງໝູກະທະວ່າຊັ້ນ ເປັນທາງພະອາຈານເພິ່ນເນາະ ຂໍມາຂອບໃຈເພິ່ນຫຼາຍໆ ມີແຕ່ບ່າວລີຂໍໂຕໄປກ່ອນ ແນວໃດກໍຕິດຕາມເຄສນ້ອງນ້ອຍຂາຍຂຽດ ຫຼືວ່ານ້ອງຊີອິ້ວໃນຕອນຕໍ່ໄປເນາະ ແນວໃດກໍຈັ່ງວ່າກັນພີ່ນ້ອງເອີຍ ຊິມີຫຍັງເກີດຂຶ້ນກັບນ້ອງເພິ່ນກໍຈັ່ງວ່າກັນ ຢູ່ດີມີແຮງໂຊກໝານເນາະ ນ້ອງເພິ່ນຊິໄດ້ຮັບການຊ່ວຍເຫຼືອຫຍັງຕໍ່ໄປກໍຈັ່ງວ່າກັນ ບາຍບາຍ.